ສະບາຍດີເນາະ ມື້ນີ້ບ່າວນ້ອຍຊິພາມາກິນຍຳເຂົ້າປຸ້ນເນາະ ຍຳເຂົ້າປຸ້ນ ຈາກບ່າວມີໂພນຫອມ. ໂອ້ຍ ຍົວໆ ພີ່ນ້ອງເອີຍ ເອົາໄດ້ຈ້ະ ມາເດີ. ໂອ້ ຜັກສົດໆເລີຍ ຜັກຍຳກອບນີ້. ຫວານຈຽບ. ໂອ້ ລົດຊາດສຸດຍອດເລີຍ ບ່າວນ້ອຍເຮັດ. ແຊບບໍ່? ແຊບ ແຊບ ໜ້າເຮັດໃຫ້ກິນໃໝ່ໄດ້ມື້ໜ້າ. ກົມກ່ອມ ກົມກ່ອມ ພາສາບ້ານນັ້ນເອີ້ນວ່າເຈ້ມຈົດ. ໂອ້ ເສັ້ນເຂົ້າປຸ້ນ. ໂອ້ ມັນບໍ່ຖະໜັດເວີຍ. ຜັກຫາປູກມາໃໝ່ໆເດ້ ເກັບມາຈາກຮ້ານ. ບັນຍາກາດອ້ອມໆນີ້ກໍຄືໆເນາະ. ໃສ່ບ່ວງບໍ່ຖະໜັດ ຂໍໃສ່ມືຊະ. ສົດໆ ເຈ້ມຈົດນະຫາຍ ໂອ້ຍ. ຕຳແຊບນີ້ເປີດຮ້ານນີ້ຂາຍເຄື່ອງໄດ້ສະບາຍເດ້. ມາ ຂາຍເຄື່ອງ ຂາຍຕຳບັກນີ້. ໂອ້ຍ. ມີການສອນກັນຈັກໜ່ອຍເນາະ. ຮ້ານອື່ນກໍຊິບໍ່ປິດບໍ່? ກໍຈັ່ງວ່ານີ້ແຫຼະ. ແຊບໆ. ເນາະ. ຕຳໃສ່ຫອຍເຊີຣີ. ເຂົ້າກັນລຳໆເນາະ. ໂອ້. ເສຍດາຍແຕ່ບ່ວງໜ້ອຍເນາະ. ແມ່ນໆ. ບັນຍາກາດຮອບໆກັນ ໂອ້ ແດດນຳແດ່ ຮົ່ມນຳແດ່. ໜ້າກໍສົມເນາະ. ໂອ້ ໜ້າກໍສົມຄືກັນເວີຍ. ຕອນພັກເກງໃຈ. ຈາມີພົນຫໍເພິ່ນມາຫຼິ້ນນຳ ເພິ່ນບໍ່ທັນໄດ້ເຂົ້າໂຮງຮຽນເນາະ. ປານໃດເຂົ້າໂຮງຮຽນ? ເດືອນ 10 ກາງໆນີ້ແຫຼະ ກໍໄດ້ແວະຫຼິ້ນນຳບ່າວໜ້ອຍເຮົາເນາະ. ເພິ່ນຕິດໃຈຕຳປາແຊລມອນແຕ່ກ່ອນ. ທ່ຽວມາແວະເລີຍເພິ່ນວ່າ ເຮັດຫຍັງກິນໃຫ້ກິນແດ່ເພິ່ນວ່າ ເລີຍຄິດພໍ້ວ່າຕຳເຂົ້າປຸ້ນບໍ່ ເຂົ້າປຸ້ນນີ້ກໍຢາກເສັ້ນໝຸ່ນນະ. ເສັ້ນພີ່ນ້ອງເອີຍ. ໂອ້ຍ ຫາກິນບໍ່ໄດ້ງ່າຍ ຄັນບໍ່ຕຳເອົາເອງ. ຝີມືບ່າວໜ້ອຍເຮົາ. ເພິ່ນສະເໜີເມນູມາວ່າຕົ້ມຫອຍບໍ່ບ່າວໜ້ອຍ ພໍດີບ່າວໜ້ອຍບໍ່ມີເວລາແນວ ໄວ້ຕຳນີ້ຊະ. ອະໄລ ທັງແຊບທັງເຜັດ ທັງຮ້ອນພ້ອມເນາະ. ທັງເຜັດ ທັງແຊບ ທັງຮ້ອນ. ແຊບຫຼາຍຈົນຕິດສົບຕິດຄາງນຳ. ໄດ້ ເອົາໄດ້ ເອົາໄດ້ ມັນເບິດໄດ້ ເກີດຫຼິ້ນເນາະ ໂອ້. ເປັນໃດ? ແຊບ ແຊບ ແຊບ. ສູ້ຊົນເລີຍເຈົ້າ. ເຜັດແຮງບໍ່? ເຜັດຢູ່ ເຜັດຢູ່. ເພິ່ນວ່າຈາມີລູກແຕ່ໄຂ່ໃໝ່ໆ ກິນແບບໃຫ້ມັນຊ່ວງໆນະ. ກິນມາເບິດຄືກັນເນາະ. ໂອ້ຍ. ກ້ຽງ. ແຊບຫຼາຍເນາະ. ແຊບຫຼາຍ. ກ້ຽງ ໂອ້ ບາດໜ້າເພິ່ນເຮັດໃຫ້ກິນເດ້ ເຮັດກິນແຊບປານນີ້. ຕົ້ມຫອຍ ຕົ້ມຫອຍເນາະ. ຕົ້ມຫອຍ ໂອ້ ຄັກຢູ່ດອກ. ເຮັດແຈ່ວເນາະ. ແຈ່ວສົ້ມຄັກໆ. ຈັ່ງໃດກະຝາກຕິດຕາມບ່າວນ້ອຍແນວໃຕ້ເດີ ເພື່ອເປັນກຳລັງໃຈໃຫ້ໃນການເຮັດຄລິບຕໍ່ໄປເນາະ. ຖ້າຜິດພາດປະການໃດກະຂໍໂທດຂໍອະໄພນຳເນາະ. ເຈົ້າ ຂອບໃຈເນາະ.